ເຮົາຫາຄອມເພຣສເຊີມາໄດ້ໜ້ອຍໜຶ່ງເນາະ ຈາກຕູ້ເຢັນທີ່ມັນພັງເນາະ ແກະອອກມາ. ຄອມລຸ້ນນີ້ກໍເປັນຫຍັງກໍບໍ່ຮູ້ເນາະ ອ່ານບໍ່ອອກ. ຈະມາທົດລອງວ່າມັນຍັງໄດ້ບໍ່. ອັນນີ້ມັນກໍຄືໂອເວີໂຫຼດເນາະ ດຽວຈະຕໍ່ສາຍໄຟເຂົ້າ ແລ້ວກໍເຮັດເບິ່ງວ່າມັນໄດ້ບໍ່ເນາະ. ກ່ອນອື່ນເຮົາຈະແຫກຂວດມັນໃຫ້ເບິ່ງເນາະ ວ່າຍັງສົມບູນບໍ່. ໜັກພໍສົມຄວນເນາະ ມັນມີຢູ່ ໂອ້ຍ ນ້ຳມັນອອກແລ້ວ ເລີຍໄປສູງຂຶ້ນ ໜຶ່ງຂວດ ສອງຂວດ ສາມຂວດ ໜຶ່ງ ສອງ ສາມ. ວັດແທກ ແຈ້ງອອກກ່ອນ. ຂຶ້ນເນາະ 40 ປາຍ ຂວດໜຶ່ງກັບຂວດສອງ ອາດຈະເປັນຂວດລັນເນາະ. ຂວດສະຕາດ 40 ປາຍນະ. ອັນນີ້ຂຶ້ນ 15 ອາດຈະເປັນຂວດລັນ ແລ້ວນີ້ກໍເອີ້ນວ່າຫຍັງມັນເນາະ ວ່າແຫຼມໆ ວ່າ ທຸກຄົນ ດັງ ໄຟເຂົ້າໄຟອອກປົກກະຕິເນາະ ຈະມາສຽບໃສ່ ສຽບໃສ່ຖົງນີ້ ແລ້ວນີ້ກໍເປັນອີກອັນໜຶ່ງ ໂອເວີໂຫຼດບໍ ນີ້ ຕໍ່ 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 ເຮົາຈະຕໍ່ເຂົ້າໄປ ຈຸດນີ້ ເຮົາຈະເອົາສາຍໄຟຕໍ່ເຂົ້າໄປ. ສາຍໄຟນີ້ສາຍ 2x4 ບໍ ຄືວ່າເສັ້ນໃຫຍ່ວະ ຂອງມາດຕະຖານເນາະ ບໍ່ແມ່ນຂອງມາດຕະຖານ ເພາະວ່າເຮົາບໍ່ມີ ມີແຕ່ລຸ້ນນີ້ເດີ ກໍເລີຍເອົາມາ ຫາມາໄດ້ສາຍສ່ຳນີ້ ໄປຈ້ະ. ຂຽນເຂົ້າໄປເລີຍ. ຖ້າມັນໄດ້ ເຮົາຈຶ່ງຄ່ອຍຈະຕໍ່ດີຄິງເນາະ ຕອນນີ້ ຕໍ່ໄປກ່ອນ ຫ້າງປູຫ້າງປາກໍບໍ່ມີທຸກຄົນ. ຕ້ອງໄດ້ລວກໆໄປກ່ອນນະ ມັນກໍ ມັນຈະໄດ້ ຫຼືວ່າມັນຈະລະເບີດເນາະ ເນາະ ບໍ່ລອງກໍບໍ່ຮູ້ ບໍ່ລອງກໍບໍ່ຮູ້. ດີດອອກຊ້ຳ. ຈັ່ງໃດມັນວະ? ລອງກໍບໍ່ຮູ້ທຸກຄົນ ເຮົາຕ້ອງລອງ ລອງກັບຕົວເອງ ຄົນອື່ນລອງກໍບໍ່ຄັກ ບໍ່ຈື່ ລອງກັບຕົວເອງມັນຈະຈື່ ມັນບໍ່ຫຼາບມັນກໍຕ້ອງຈື່ ເພາະມັນບໍ່ຫຼາບມັນກໍຕ້ອງຈື່ເນາະ ຄົນເນາະ. ໂອເຄ ຕອນນີ້ເຮົາຈະເອົາໄຟມາຕໍ່ເຂົ້າ. ໄຟແປັບ ຕໍ່ເຂົ້າ ມັນບໍ່ມີປັກສຽບ ເຮົາກໍຈະຕໍ່ເຂົ້ານີ້ເລີຍ. ໂອເຄ ເຮັດແບບລວກໆ ໄດ້ບໍ່? ແຕ່ບໍ່ມີສຽງ. ໄຟກ່ອນ ໄຟກ່ອນ ຕົກໃຈ ກົວລະເບີດ. ເບິ່ງວ່າມັນຮ້ອນບໍ່. ປິດໄຟແລ້ວຕອນນີ້ເນາະ. ແຕ່ເຮົາໃຊ້ໄຟບໍ່ໄດ້. ມັນຂຽວເດ້ ມັນກໍບໍ່ຂຽວ. ອີກລອບ. ອອກຄວັນ. ອີກລອບ. ທຳງານປົກກະຕິທຸກຄົນ ທຳງານປົກກະຕິ. ໜ້າຈະເອົາໄປແວັກ ຫຼືວ່າເອົາໄປດູດໄດ້. ຕັດ.